ຕໍ່ມາເນາະ ຕໍ່ມາສະໄລນີ້ຈະເວົ້າເຖິງກ່ຽວກັບ MM ເຊິ່ງວ່າ MM ນີ້ຫຍໍ້ມາຈາກ Money Management ເນາະ ກໍຄືການບໍລິຫານເງິນ ຫຼືວ່າການບໍລິຫານຄວາມສ່ຽງ ການບໍລິຫານເງິນໃນພອດຂອງເຮົານັ້ນເອງ. ເຊິ່ງວ່າຈະແບ່ງອອກເປັນສອງຮູບແບບໃຫຍ່ ກໍຄືການບໍລິຫານໃນພອດ ແລະ ການບໍລິຫານນອກພອດ. ການບໍລິຫານໃນພອດເປັນແບບໃດເນາະ? ຍົກຕົວຢ່າງ ເຮົາມີເງິນໃນກະເປົາຢູ່ 1000 ຫຼຽນ ແລະ ເຮົາເຕີມ ຫຼື ເຮົາຝາກເຂົ້າໄປບັນຊີເທຣດທັງໝົດເລີຍ 1000 ຫຼຽນ. ແລ້ວໃນ 1000 ຫຼຽນນີ້ ເຮົາຈະບໍລິຫານແນວໃດໃຫ້ມີຄວາມສ່ຽງຕ່ຳທີ່ສຸດ? ໃນການອອກອໍເດີແຕ່ລະຄັ້ງ ໃຊ້ຄວາມສ່ຽງ 3% ເນາະ ສຳລັບມືໃໝ່. 3% ຂອງ 1000 ຫຼຽນກໍຄື 30 ຫຼຽນ ເຊິ່ງເຮົາສາມາດອອກອໍເດີໄດ້ທັງໝົດ 33 ຄັ້ງ ພອດເຮົາຈຶ່ງແຕກ ຫຼືວ່າຈຶ່ງຫາຍເນາະ. ເຊິ່ງເປັນໄປບໍ່ໄດ້ເນາະ ທີ່ວ່າພອດຂອງເຮົາຈະຫາຍໄປທັງໝົດ ຖ້າເຮົາກົດແພ້ 33 ຄັ້ງເນາະ ແລ້ວກໍຊະນະ 33 ຄັ້ງ ເປັນໄປບໍ່ໄດ້ເນາະ. ແລະ ການບໍລິຫານນອກພອດຕ່າງຈາກໃນພອດແນວໃດເນາະ? ຕົວຢ່າງ ເຮົາມີເງິນ 1000 ຫຼຽນຢູ່ຄືເກົ່າ ແຕ່ວ່າເຮົາບໍ່ເຕີມ ຫຼືວ່າບໍ່ຝາກເຂົ້າໄປໃນບັນຊີເທຣດທັງໝົດເລີຍ ເຮົາທະຍອຍເຕີມເນາະ ຄັ້ງລະ 30 ຫຼຽນ. ແຕ່ຈະຕ່າງເວລາເຮົາອອກອໍເດີ. ເວລາເຮົາອອກອໍເດີ ເຮົາຈະໃຊ້ຄວາມສ່ຽງຂອງພອດນີ້ ນອກພອດນີ້ 100% ເລີຍ ກໍຄື 30 ຫຼຽນ ແລະ ສາມາດອອກໄດ້ 33 ຄັ້ງເຊັ່ນດຽວກັນ. ເຊິ່ງວິທີນີ້ເນາະ ວິທີການບໍລິຫານນອກພອດ ກໍຄືການປ້ອງກັນຄວາມສ່ຽງ ເວລາທີ່ມີຊ່ວງຂ່າວຮຸນແຮງເນາະ ເຮົາບໍ່ຢາກໃຊ້ພອດໃຫຍ່ເທຣດ ເພາະວ່າຈະມີການສະວິງແຮງຂອງລາຄາເນາະ ອາດຈະເກີດຄວາມເສຍຫາຍແກ່ພອດຂອງເຮົາແບບໜັກໜ່ວງໄດ້. ແຕ່ຖ້າເຮົາບໍລິຫານນອກພອດເນາະ ດຶງອອກມາພຽງ 30 ຫຼຽນ ໃຊ້ຄວາມສ່ຽງ 100% ຖ້າເກີດມີບັນຫາກໍຕິດລົບພຽງແຕ່ 30%. ແຕ່ຖ້າຫາກເຮົາບໍລິຫານໃນພອດ ແລ້ວເກີດຊ່ວງກຣາຟແລ່ນແຮງເນາະ ກຣາຟສະວິງແຮງ ອາດຈະກິນເກີນ 30 ຫຼຽນ ເປັນ 50 ຫຼຽນ ຫຼື 100 ຫຼຽນເນາະ ອາດຈະມີເຫດການສະລິບເພຈ ຫຼືວ່າສະວິງແຮງ ຫຼືວ່າສະເປດທາງຕ່າງໆ ທີ່ເຮົາບໍ່ຄາດຄິດກໍເປັນໄດ້ເນາະ. ສະນັ້ນແລ້ວ ການບໍລິຫານໃນພອດ ແລະ ນອກພອດ ມີຄວາມສຳຄັນກັບເທຣດເດີເນາະ, ຕ້ອງເອົາໃຈໃສ່ໃນການ MM ໃຫ້ດີນະ ແລະ ເຮັດເປັນວິໄນທຸກຄັ້ງເນາະ ໃນການອອກອໍເດີ.